ກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ຂອງຕຸສິດທຸກຄົນທຸກທ່ານເດີ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຕ່າງປະເທດ ຍິນດີຕ້ອນຮັບທຸກຄົນທຸກທ່ານ ເຂົ້າສູ່ຊ່ອງຢູທູບຕຸສິດປັນສຸກອີກຄັ້ງ ພີ່ນ້ອງເອີຍເນາະ. ສະບາຍດີ. ໝາກໝີ່ສຸກບໍ່ນະ? ຈົນເລະ. ໂອ້ຍ ເອົາໝາກໝີ່ມາ ລືມເອົາລົງແຕ່ລົດ. ຈະຖິ້ມຢູ່ນີ້ໄດ໋ ຜູ້ຫຼັງບ້ານ ຜູ້ໃຫ້ງົວກິນ ຖິ້ມອອກຫຼັງບ້ານພຸ້ນ. ບໍ່ ມັນກະຂີ້ໃສ່. ບອກໃຫ້ຖິ້ມອອກໄປທາງຫຼັງບ້ານ ເບິ່ງກວ່ານະ. ອ່ະ ມາຕໍ່ພີ່ນ້ອງເອີຍ ບໍ່ຢາກຜິດກັບເມຍ. ເກັບເອົາໄປຖິ້ມຫຼັງບ້ານແມ່. ບໍ່ ງົວເຂົ້າມາ. ງົວເຂົ້າມາກິນຢູ່ນີ້ ມັນກະຂີ້ໃສ່ເຮືອນຄືເກົ່ານີ້ນະພີ່ນ້ອງ ຂ້າງລົດໄຖນີ້ເນາະ. ຢາກເອົາຊະນະຫັ້ນນະພີ່ນ້ອງ ເວົ້າໄດ້ກະມະນຸດເມຍນະ. ແທ້ກະໄປຖິ້ມຫຼັງບ້ານກະໄດ້ຢູ່ ແຕ່ຢາກເອົາຊະນະຜົວ. ຄັນວ່າຜົວເວົ້າແນວນີ້ ເພິ່ນຊິຂັດແນວນີ້ໂລດໃດ໋. ເມຍຜູ້ໃດເປັນຄືກັນຢູ່ບໍ່ພີ່ນ້ອງ ເມຍເຮືອນໃດ? ໂອເຄພີ່ນ້ອງ ເຂົ້າເລື່ອງເນາະທຸກຄົນ. ບໍ່ອ້ອມຄ້ອມເດ້ພີ່ນ້ອງເນາະ. ກະມີຜູ້ໃຫຍ່ ມີຜູ້ໃຫຍ່ໃຈດີພີ່ນ້ອງ ຜູ້ໃຫຍ່ຢູ່ຝັ່ງໄທເນາະ ເພິ່ນສົ່ງມາຂໍຄວາມຊ່ວຍເຫຼືອນຳຕຸສິດ. ເປັນຜູ້ຍິງເດີ ເພິ່ນຢູ່ຕ່າງປະເທດ ແຕ່ວ່າເພິ່ນເປັນຄົນໄທ. ເພິ່ນສົ່ງຄວາມຊ່ວຍເຫຼືອ ຂໍຄວາມຊ່ວຍເຫຼືອມາ ຢາກໃຫ້ຕຸສິດໄປແກ້ໄຂບັນຫາໃຫ້ເນາະ. ຢາກຄ້າຍໆກໍລະນີຂອງທ້າວອາເບີຍເດ້ພີ່ນ້ອງ ແຕ່ວ່າມັນຊິຕ່າງກັນແດ່. ຢາກຄ້າຍໆທ້າວອາເບີຍ ຢາກໃຫ້ໄປແກ້ໄຂໃຫ້ວ່າຊັ້ນ ວ່າເນາະ ຢາກໃຫ້ໄປແກ້ໄຂໃຫ້. ສະຖານທີ່ ດຽວບອກສະຖານທີ່ກ່ອນເນາະ. ສະຖານທີ່ນີ້ຢູ່ທາງບ້ານດົງບັກແງວພີ່ນ້ອງ ຢູ່ທາງບ້ານດົງບັກແງວ. ຖ້າຜູ້ໃດຕິດຕາມຢູທູບເບີສາຍບຸນທາງນັ້ນຊິຮູ້ເນາະວ່າຢູ່ໃນຈຸດໃດ ແລະ ອາດຊິເລົ່າໄປຕາມທີ່ຜູ້ໃຫຍ່ເພິ່ນວ່າໃຫ້ຟັງ ແຕ່ວ່າຕຸສິດກໍຍັງບໍ່ໄດ້ຟັງເບິດທຸກສອງທາງ ແຕ່ວ່າເອົາທາງຜູ້ໃຫຍ່ນີ້ກ່ອນເນາະ. ເພາະວ່າມື້ອື່ນນີ້ຕຸສິດຊິໄດ້ເດີນທາງເຂົ້າໄປຫານາຍບ້ານ ທາງບ້ານດົງບັກແງວພຸ້ນແຫຼະເນາະ ນາຍບ້ານທີ່ວ່າ ໂຕທີ່ວ່າມັນກຳລັງເກີດເລື່ອງຢູ່ນີ້ເນາະ. ເລື່ອງນະມີຢູ່ວ່າ ມີເຂດໜຶ່ງ ເຊິ່ງເມື່ອກ່ອນນະບໍ່ມີດິນບໍ່ມີເຮືອນເນາະ ແລະຜູ້ໃຫຍ່ທ່ານນີ້ ແລະເພິ່ນຝາກເງິນນະ ໃຫ້ຢູທູບເບີຊ່ອງໜຶ່ງຊະເນາະ ເຮົາບໍ່ເອີ່ຍຊື່ເພິ່ນເນາະ ເພື່ອເອົາໄປເຕົ້າໂຮມ ໄປເຕົ້າໂຮມເພື່ອຈະເອົາໄປຊື້ດິນ. ເງິນຂອງເອື້ອຍເພິ່ນນີ້ແມ່ນຈຳນວນຢູ່ 20,000 ບາດ ທີ່ກຳລັງເປັນປະເດັນເນາະ. ເງິນເອື້ອຍເພິ່ນນີ້ 20,000 ບາດ ແລະເພິ່ນໂອນໄປໃຫ້ຢູທູບເບີສາຍບຸນຄົນໜຶ່ງເນາະ ເພື່ອເອົາໄປເກັບໂຮມ ເພື່ອວ່າລວບລວມເກັບໂຮມ ແລະຊິໃຫ້ເອົາໄປຊື້ດິນ ພີ່ນ້ອງ ຊື້ດິນໃຫ້ຄອບຄົວໜຶ່ງທີ່ມີພີ່ນ້ອງນຳກັນຫຼາຍຄົນເນາະ ໃນເລື່ອງລາວໂຕນີ້ຫັ້ນນະ. ແລະເພິ່ນຂໍຄວາມຊ່ວຍເຫຼືອມາ ເພື່ອຢາກໃຫ້ຕຸສິດໄປແກ້ໄຂ ຫຼືວ່າໄປຟັງວ່າເນາະ ເພິ່ນຝາກໃຫ້ນັ້ນ ຈຸດປະສົງຂອງຜູ້ໃຫຍ່ທ່ານນີ້ ກ່ອນຈະຝາກເງິນ 20,000 ເພິ່ນກໍບອກວ່າ ເພິ່ນບອກຢູທູບເບີຄົນທີ່ຮັບເງິນຈາກເພິ່ນນີ້ວ່າ ຖ້າຊື້ດິນແລ້ວ ຖ້າຊື້ດິນແລ້ວ ໃຫ້ໃສ່ຊື່ນຳກັນນີ້ສາມຄົນ ໃສ່ຊື່ໃບຕາດິນ ໃນໃບຕາດິນນະມີ ໃຫ້ໃສ່ຊື່ນ້ອງທັງສອງຄົນ ແລ້ວກໍໃສ່ຊື່ອ້າຍນຳ ລວມກັນ ເນາະ ໃຫ້ໃສ່ຊື່ນຳກັນເນາະ. ແຕ່ວ່າຢູທູບເບີທີ່ຮັບເງິນຈາກຜູ້ໃຫຍ່ທ່ານນີ້ ເຮັດບໍ່ຖືກຈຸດປະສົງທີ່ເພິ່ນບອກ, ບໍ່ເຮັດຕາມເພິ່ນບອກ ແລະ ມື້ທີ່ໄດ້ໄປຊື້ດິນ ແລະ ແມ່ນເພິ່ນໄດ້ໃສ່ຊື່ເພິ່ນເອງກັບຊື່ຜູ້ເຈົ້າຂອງດິນນະ ຜູ້ຊາຍນະໃສ່ຊື່ອ້າຍ ແຕ່ນ້ອງສອງຄົນນະບໍ່ໄດ້ໃສ່ນຳ. ນີ້ເລື່ອງທີ່ວ່າຜູ້ໃຫຍ່ເພິ່ນບໍ່ເຂົ້າໃຈຕອນນີ້ເນາະ. ບາດນີ້ຫຼັງຈາກທີ່ວ່າເຮັດພາລະກິດອັນນີ້ຈົບລົງໄປເນາະ ຜູ້ໃຫຍ່ເພິ່ນວ່າ ຜູ້ໃຫຍ່ເພິ່ນກໍງົງ ເພິ່ນກໍບໍ່ເຂົ້າໃຈ ເພິ່ນກໍບໍ່ຄັກໃຈຫັ້ນແຫຼະເນາະ. ເພິ່ນກໍບໍ່ຄັກໃຈ ເພິ່ນຢາກໃຫ້ໃສ່ຊື່ຮ່ວມກັນ ແລະ ເພິ່ນກໍໄດ້ຕິດຕໍ່ຫາ ຕິດຕໍ່ຖາມ ກະຢູທູບເບີທ່ານນີ້ເພິ່ນກໍບໍ່ແກ້ໄຂ ເພິ່ນກໍບອກວ່າແກ້ໄຂບໍ່ໄດ້ ໄດ້ຊື້ແລ້ວ ໄດ້ໃສ່ຊື່ແລ້ວ ແລະກະຜູ້ອ້າຍນີ້ກໍບໍ່ຍອມ ບໍ່ຍອມຢາກໃຫ້ນ້ອງໃສ່ຊື່ນຳແລ້ວ ເພາະວ່າມັນເປັນສິດຂອງອ້າຍຜູ້ດຽວບາດນີ້ເນາະ ກັບຜູ້ຢູທູບເບີຜູ້ພາໄປຊື້ ວ່າຊັ້ນນາ. ແຕ່ເງິນຜູ້ໃຫຍ່ນີ້ມີ 20,000 ເນາະ ມີ 20,000 ແລະ ມີເງິນສົມທົບໃນຫຼາຍໆຢູທູບເບີຮ່ວມກັນ ວ່າຊັ້ນຊະເນາະ. ແຕ່ວ່າມື້ໄປຊື້ດິນ ແມ່ນຢູທູບເບີຜູ້ທີ່ຮັບເງິນນີ້ໄປຊື້ຜູ້ດຽວເນາະ ໄປຊື້ຜູ້ດຽວພີ່ນ້ອງ ກັບອັນຜູ້ອ້າຍຂອງນ້ອງທັງສອງຄົນນະ ທີ່ບໍ່ໄດ້ໃສ່ຊື່ເນາະ ກັບນາຍບ້ານອີ່ຫຍັງຫັ້ນແຫຼະເນາະ. ແລະ ບັດນີ້ນີ້ຜູ້ໃຫຍ່ເພິ່ນແລະຢາກໃຫ້ຂ້ອຍນີ້ໄປຖາມໃຫ້ເນາະ ວ່າດ້ວຍເຫດຜົນອັນໃດ ລະຄືບໍ່ແກ້ໄຂ ແກ້ໄຂບໍ່ໄດ້ບໍ່ນະ ດ້ວຍເຫດຜົນອັນໃດ ຍ້ອນຫຍັງເນາະ ຍ້ອນຫຍັງ ດ້ວຍເຫດຜົນອັນໃດ ເພິ່ນຢາກຮູ້ບາດນີ້ ແລະ ເພິ່ນວ່າຂ້ອຍພໍຊິຊ່ອຍເພິ່ນໄດ້ບໍ່ເນາະ ຊ່ອຍ ຄືຈຸດປະສົງຂອງເພິ່ນເນາະ ແຄ່ວ່າຢາກໃຫ້ເດັກນ້ອຍສອງຄົນໄດ້ໃສ່ຊື່ເຂົ້າໄປໃນໃບຕາດິນເນາະ ໃນໃບຕາດິນ. ແຕ່ວ່າຢູທູບເບີຜູ້ທີ່ວ່າໄປຊື້ເພິ່ນວ່າບໍ່ໄດ້ ໃສ່ໃຫ້ບໍ່ໄດ້ເພິ່ນວ່າເນາະ ມັນຜ່ານມາແລ້ວເພິ່ນວ່າ. ອັນນີ້ຕຸສິດຟັງຈາກປາກຂອງຜູ້ໃຫຍ່ເຈົ້າຂອງເງິນເດີພີ່ນ້ອງ ແລະກະມີເອື້ອຍອີກອັນໜຶ່ງຢູ່ອາເມລິກາ ເພິ່ນກະສົ່ງມາບອກແບບດຽວກັນ ແລະ ຂ້ອຍກະໄດ້ຖາມຢູທູບເບີຜູ້ທີ່ມີເງິນ ມີສ່ວນບໍລິຈາກເງິນຂອງຜູ້ໃຫຍ່ທີ່ຊື້ດິນນີ້ແຫຼະ ຮ່ວມກັນນີ້ແຫຼະ. ຂ້ອຍຊິຂໍເອີ່ຍຊື່ເນາະ ແມ່ນບ່າວວຽງເນາະ. ຂ້ອຍກໍໄດ້ຖາມເພິ່ນ ຂ້ອຍກໍໄດ້ຖາມເພິ່ນ ແລະ ເພິ່ນກໍວ່າ ມັນກໍຄ້າຍໆຕາມທີ່ຜູ້ໃຫຍ່ເພິ່ນເລົ່າເນາະ. ແລະ ບັດນີ້ເນາະ ຂ້ອຍຊິໄປມື້ອື່ນເນາະ ຄັນວ່າໄປຫັ້ນນະ ກໍຄິດວ່າໄປແຫຼະ ຮັບປາກເພິ່ນເດ້. ຖ້າໄປມື້ອື່ນນີ້ແມ່ນຂ້ອຍໄປໃນນາມຜູ້ໃຫຍ່ເນາະ ຢ້ານວ່າມີໃຜຖາມຂ້ອຍ ຫຼືວ່າອາດຈະມີຢູທູບເບີຊ່ອງໃດກໍຕາມເນາະ ຫຼືວ່າທີ່ປະຈຳຢູ່ຫັ້ນ ຫຼື FC ເນາະ ຂອງຢູທູບເບີແຕ່ລະຄົນມາຄອມເມັນວ່າ ມັນບໍ່ແມ່ນເລື່ອງຂອງຂ້ອຍ ຂ້ອຍບໍ່ເຄີຍເຂົ້າໄປ ໄປເຮັດຫຍັງ. ກໍຄ້າຍໆແບບດຽວກັບເຄສນ້ອງອາເບີຍ ກໍຄືວ່າຜູ້ໃຫຍ່ເພິ່ນມາເລົ່າເຫດຜົນໃຫ້ຟັງ ແລ້ວຂ້ອຍກໍເບິ່ງຄືກັນວ່າໄປນີ້ແບບໃດ. ຖ້າວ່າຜູ້ໃຫຍ່ຜິດເນາະ ຜູ້ໃຫຍ່ເອົາແຕ່ໃຈ ຜູ້ໃຫຍ່ແບບວ່າບໍ່ມີເຫດຜົນເນາະ ຂ້ອຍກໍເບິ່ງຄືກັນເນາະ. ແຕ່ຂ້ອຍຄິດວ່າຜູ້ໃຫຍ່ ຖ້າເປັນຄືຜູ້ໃຫຍ່ນັ້ນແຫຼະ ຂ້ອຍຕ້ອງໄປຖາມນາຍບ້ານ ໄປຖາມເບິ່ງໃນສະຖານທີ່ນັ້ນວ່າ ມັນເປັນແບບໃດ. ຖ້າວ່າເຮົາໄປຖາມແລ້ວ ມັນບໍ່ແມ່ນຄືຜູ້ໃຫຍ່ເວົ້າ ເຮົາຈັ່ງວ່າແນວໜຶ່ງ. ແມ່ເພິ່ນເດ້ຊະ? ຢູ່ເຮືອນຄົວປະຈັກ ຢູ່ເຮືອນຄົວປະຈັກ ສະເຕຍ. ຈັກວ່າ ຢາກນອນ ໃຫ້ນອນໂລດນະ. ຊິໄປສະຫວັນບໍ່ນີ້ນະ? ຄືໄປ ພາກັນໄປຄ່ຳແທ້ ແມ່ເຮົາກໍໄປ. ບໍ່ແລ້ວ. ຄືວ່າລາວຢາກໃຫ້ເຈົ້າພາໄປຕະຫຼາດຢູ່ຫວາ? ຈັກຮອດໃສແຫຼະພີ່ນ້ອງ ມາຕໍ່ກັນອີກເນາະ. ແລະຖ້າຮອດຕອນທີ່ວ່າ ຖ້າມີຄົນມາຖາມເນາະ ຕັ້ງຄຳຖາມ ຂ້ອຍວ່າ ເອົ້າ ໄປເຮັດຫຍັງ ມັນ ຂ້ອຍບໍ່ເຄີຍຖ່າຍຢູ່ຫັ້ນ ຂ້ອຍບໍ່ມີສ່ວນກ່ຽວ ຄືຂ້ອຍໄປໃນນາມຂອງຜູ້ໃຫຍ່ເນາະ ແບບດຽວກັບເຄສນ້ອງອາເບີຍຫັ້ນແຫຼະ ຜູ້ໃຫຍ່ເພິ່ນໃຫ້ໄປຖາມໃຫ້ວ່າເລື່ອງລາວມັນເປັນຈັ່ງໃດຈັ່ງໃດເນາະ. ແລະ ຂ້ອຍຄິດວ່າເນາະ ອັນນີ້ໃນນາມຢູທູບເບີຄົນໜຶ່ງ ຂ້ອຍກໍໄດ້ ຖ້າຫາກວ່າເນາະ ຄືຂ້ອຍ ຕັ້ງແຕ່ຂ້ອຍເຮັດວຽກມາ ຫຼືວ່າຂ້ອຍເຮັດຄລິບກ່ຽວກັບຊ່ວຍເຫຼືອເປັນຢູທູບສາຍບຸນນີ້ ເຮົາຮັບເງິນແລ້ວ ເຮົາຕ້ອງເຮັດຕາມຈຸດປະສົງຂອງຜູ້ໃຫຍ່ເຈົ້າຂອງເງິນເພິ່ນບອກໄດ໋ພີ່ນ້ອງເນາະ. ຖ້າຫາກວ່າເຮົາບໍ່ເຮັດຕາມເພິ່ນບອກນີ້ ມັນກະບໍ່ແມ່ນເດ້ເນາະ ມັນກະບໍ່ແມ່ນເດ້ພີ່ນ້ອງ. ແປັບໜຶ່ງເດີພີ່ນ້ອງເດີ. ມາຕໍ່ກັນອີກເນາະທຸກຄົນເນາະ. ຮອດການທີ່ວ່າ ຖ້າວ່າເຮົາຮັບເງິນຈາກຜູ້ໃຫຍ່ພີ່ນ້ອງເນາະ ແລ້ວເຮົາບໍ່ເຮັດຕາມຈຸດປະສົງເພິ່ນບອກນີ້ ມັນກະ ໂອ້ຍ ຢາກວ່າ ມັນກະບໍ່ໂອເຄເດ້ເນາະທຸກຄົນເນາະ. ແລະຊິໄປຟັງເບິ່ງວ່າເພິ່ນຊິວ່າຈັ່ງໃດເນາະ ພໍ່ບ້ານເພິ່ນຊິວ່າຈັ່ງໃດ ກະຊິໄປຟັງເຫດຟັງຜົນເພິ່ນວ່າກ່ອນເນາະ. ແລະບັດນີ້ ຄືຟັງຈາກຜູ້ໃຫຍ່ເລົ່າໃຫ້ຟັງວ່າ ຢູທູບເບີທີ່ເພິ່ນຮັບເງິນນີ້ ເພິ່ນວ່າແກ້ໄຂບໍ່ໄດ້ແລ້ວ ໄດ້ລົງຊື່ລົງຫຍັງແລ້ວ ແລະ ຊິຖາມ ອັນຄື ອີສັງກໍ ຄືລາວເວົ້າວ່າ ຜູ້ອ້າຍຫັ້ນເນາະ ຜູ້ອ້າຍທີ່ໃສ່ຊື່ເຈົ້າຂອງດິນນະ ເພິ່ນມາໃຊ້ສິດວ່າເພິ່ນມີສິດຜູ້ດຽວ ແລະເພິ່ນບໍ່ຍອມໃຫ້ນ້ອງສອງຄົນນະໃສ່ຊື່ນຳ ມັນເປັນໄປບໍ່ໄດ້ເດ້ພີ່ນ້ອງ. ເພາະວ່າຍ້ອນຫຍັງເນາະ ຍ້ອນວ່າໜຶ່ງນີ້ມັນບໍ່ແມ່ນເງິນເຈົ້າ ມັນເປັນເງິນຜູ້ໃຫຍ່ເນາະ ມັນເປັນເງິນຂອງຜູ້ໃຫຍ່ໃຈບຸນເພິ່ນ ແລະເຈົ້າບໍ່ມີສິດທີ່ຊິວ່າ ສິດຂອງຂ້ອຍຜູ້ດຽວ ຍ້ອນວ່າແຕ່ທີແລກແລ້ວ ຈຸດປະສົງຂອງຜູ້ໃຫຍ່ນີ້ ເພິ່ນຢາກໃຫ້ໃສ່ຊື່ນ້ອງນຳ ແລະເຈົ້າຊິວ່າເຈົ້າມີສິດຜູ້ດຽວ ມັນເປັນໄປບໍ່ໄດ້. ເພາະສະນັ້ນແລ້ວ ຖ້າຮື້ເລື່ອງຂຶ້ນມາຄືນ ເວົ້າຂຶ້ນມາຄືນ ແລ້ວກະຜູ້ໃຫຍ່ເພິ່ນມີຫຼັກຖານເດ້ ຫຼັກຖານຕົວໃດ? ຫຼັກຖານກໍຄືເພິ່ນໄດ້ສົນທະນາ ຫຼືວ່າໄດ້ເວົ້າໄດ້ລົມກັນກັບຜູ້ທີ່ຮັບເງິນນຳເພິ່ນນັ້ນແຫຼະ ຢູທູບທີ່ຮັບເງິນນຳເພິ່ນນັ້ນແຫຼະ ແຕ່ທີແລກນັ້ນແຫຼະ ວ່າຈຸດປະສົງຂ້ອຍຕ້ອງການແນວນີ້ ແນວນີ້ ແນວນີ້ເດີ ຈຸດປະສົງກໍຄືວ່າຂ້ອຍຢາກໃຫ້ໃສ່ຊື່ນຳກັນເດີ ສາມຄົນເດີ. ແຕ່ວ່າຢູທູບມື້ໄປຊື້ນີ້ໃສ່ແຕ່ຊື່ຜູ້ດຽວ ບໍ່ໃສ່ຊື່ນ້ອງໃສ່ ນີ້ແຫຼະ ກໍຄືວ່າມັນຜິດຈຸດປະສົງຂອງຜູ້ໃຫຍ່ ແລະຜູ້ໃຫຍ່ເພິ່ນມີສິດທີ່ຈະທວງຖາມເອົາຄືນໄດ້. ຖ້າຫາກວ່າແຕ່ທີແລກມັນ ແຕ່ທີແລກນີ້ຜູ້ໃຫຍ່ຍິນຍອມເນາະ ຫຼືວ່າອະນຸຍາດ ອະນຸມັດໃຫ້ໃສ່ຊື່ອ້າຍຜູ້ດຽວເດີ. ມັນຊິມີດອກພີ່ນ້ອງ ໃນໃບຊື້ຂາຍດິນນະ ວ່າຈະບໍ່ມີສິດທວງຖາມເອົາຄືນແມ່ນຫຍັງ. ຖ້າວ່າຜູ້ໃຫຍ່ເພິ່ນວ່າ ໃສ່ຊື່ແຕ່ອ້າຍຜູ້ດຽວເນາະ ມີສິດຜູ້ດຽວແຕ່ທຳອິດເລີຍ ແລ້ວກໍມີການສົນທະນາກັນຄັກແນ່ແຫຼະ ຜູ້ໃຫຍ່ຊິມາປີ້ນຄວາມນຳຫຼັງນີ້ກະຍາກຢູ່ ເພາະວ່າເຈົ້າຍິນຍອມແລ້ວເດ້ ຕັ້ງແຕ່ທີແລກເນາະ. ແລະອັນນີ້ນີ້ ຜູ້ໃຫຍ່ເພິ່ນກະ ຕັ້ງແຕ່ທີແລກເດ້ ເພິ່ນກະເວົ້າຄັກແນ່ເລີຍເດ້ວ່າ ໃຫ້ໃສ່ຊື່ນຳກັນເນາະ. ເພາະສະນັ້ນແລ້ວກະ ມີຫຍັງກະຝາກເຖິງຢູທູບເບີທີ່ວ່າເພິ່ນມີສ່ວນກ່ຽວຂ້ອງເນາະ ກະຢາກໃຫ້ເບິ່ງຄືນໃໝ່ຫັ້ນນະ ວ່າໂຕໃດມັນແມ່ນແທ້ບໍ່ນະ. ຂ້ອຍກະມື້ອື່ນນີ້ແຫຼະ ຂ້ອຍຊິໄປຟັງຫັ້ນນະພີ່ນ້ອງເນາະ. ຄ້າຍໆແບບດຽວກັນກັບເຄ ເຂດນ້ອງອາເບີຍເນາະ ພີ່ນ້ອງເອີຍ. ແຕ່ວ່າຂ້ອຍນີ້ໄປໃນນາມທີ່ວ່າຜູ້ໃຫຍ່ເພິ່ນໃຫ້ໄປເນາະ ແລ້ວກໍຊິຖາມພໍ່ບ້ານແຫຼະວ່າ ເປັນຍ້ອນຫຍັງຄືບໍ່ໃສ່ຊື່ ແລະ ຖ້າວ່າເພິ່ນບອກເຫດຜົນມາ ກະຊິໄດ້ເອົາຫຼັກຖານ ເພາະວ່າຫຼັກຖານໃບການໂອນເງິນແມ່ນຫຍັງຕ່າງໆນີ້ ທີ່ຜູ້ໃຫຍ່ໂອນເງິນໃຫ້ຢູທູບເບີຄົນນີ້ນີ້ ມີຄົບເບິດເລີຍເນາະ ແລ້ວກະການສົນທະນາທີ່ວ່າເພິ່ນຢາກໃຫ້ໃສ່ຊື່ນ້ອງອີ່ຫຍັງກະມີເບິດເນາະ ແລະ ບັດນີ້ນີ້ກະຊິໃຫ້ພໍ່ບ້ານເບິ່ງວ່ານີ້ເດ້ເນາະ ຕັ້ງແຕ່ ແລະ ຊິຖາມວ່າພໍ່ບ້ານນີ້ຮັບຮູ້ນຳບໍ່ ຕັ້ງແຕ່ທີແລກບໍ່ເນາະ ແລະ ພໍ່ບ້ານນີ້ ຢູທູບນີ້ບອກພໍ່ບ້ານຢູ່ບໍ່ວ່າໃຫ້ໃສ່ຊື່ນຳ ຫຼືວ່າບໍ່ໄດ້ບອກເນາະ. ຖ້າວ່າພໍ່ບ້ານຮູ້ແຕ່ບໍ່ໃສ່ ກະຊິວ່າໄປແນວໃໝ່ອີກເດ້ພີ່ນ້ອງເອີຍ. ແຕ່ຖ້າວ່າພໍ່ບ້ານວ່າບໍ່ຮູ້ ເພາະວ່າຢູທູບເບີທີ່ມາຊື້ນະບໍ່ໄດ້ບອກ ເພິ່ນໃສ່ແຕ່ຊື່ເພິ່ນເອງ ກັບຊື່ໝໍອ້າຍເນາະ ເພາະວ່າມີພີ່ນ້ອງສາມຄົນ ແລະ ຂ້ອຍຍັງບໍ່ຢາກຂໍເອີ່ຍຊື່ນະພີ່ນ້ອງ. ແຕ່ທຸກຄົນທີ່ຢູ່ໃນເຫດການນະຄືຊິຮູ້ເນາະ ຜູ້ໃດທີ່ຕິດຕາມເນາະ ແລະ ຊິຖາມເບິ່ງ ເພາະວ່ານີ້ເດ້ນີ້ເນາະ ຫຼັກຖານທຸກຢ່າງມີເບິດເນາະ. ແລະ ເພາະວ່າມີຜູ້ໃຫຍ່ ມັນມີຜູ້ໃຫຍ່ຫຼາຍຄົນນະພີ່ນ້ອງ ເພິ່ນມີຜູ້ໃຫຍ່ຫຼາຍຄົນໃນຊື້ດິນໃນຕອນນັ້ນນະ ແຕ່ວ່າຜູ້ເງິນ 20,000 ນີ້ແຫຼະ ຜູ້ເງິນເພິ່ນຫຼາຍກວ່າໝູ່ ແລ້ວເພິ່ນທັກມາຫາ ຢາກໃຫ້ແກ້ໄຂເລື່ອງນີ້ໃຫ້ເນາະ ພໍຊິໄປເຈລະຈາໃຫ້ໄດ້ບໍ່ເນາະ. ຂ້ອຍກໍເລີຍ ເພາະວ່າຊ່ວງນີ້ກະວາງວຽກແດ່ເນາະ ກະຄິດວ່າຢາກເດີນສາຍອີກແດ່ນະພີ່ນ້ອງ ກໍລອງໄປເບິ່ງ. ມື້ອື່ນພໍ້ກັນເດີພີ່ນ້ອງ ຢູ່ບ້ານດົງໝາກແງວເນາະ ໄປເຈີກັນມື້ອື່ນ ວ່າຊິເປັນຈັ່ງໃດເນາະ ກະຊິໄປຟັງເພິ່ນເວົ້າ ແລ້ວກະຄິດວ່າມັນ ຖ້າຫາກວ່າຜູ້ໃຫຍ່ບອກໃຫ້ເຮົາເຮັດຕາມທີ່ເພິ່ນບອກ ມັນກໍບໍ່ມີບັນຫາເນາະ ແຕ່ຖ້າຫາກວ່າເຮົາເຮັດບໍ່ຖືກຈຸດປະສົງ ເພາະໃນເມື່ອເຮົາຮັບເງິນນຳເພິ່ນແລ້ວ ເຮົາຮັບປາກເພິ່ນແລ້ວ ສຸດທ້າຍບໍ່ເຮັດ ອັນນີ້ຄືການຕົວະເດ້ພີ່ນ້ອງ ຕົວະຫຼອກລວງຕົ້ມຕຸນເນາະ ແລ້ວກະຕົວະເພື່ອເອົາເງິນເພິ່ນຊື່ໆ ບັດເອົາໄປເຮັດແລ້ວມັນບໍ່ຖືກຈຸດປະສົງທີ່ຜູ້ໃຫຍ່ເພິ່ນບອກ ມັນກໍ ຫ້ວຍ ມັນກໍບໍ່ຄືໄດ໋ເນາະ ແລະ ຫຼືວ່າຖ້າເປັນໄປໄດ້ເນາະ ຖ້າວ່າມີໃຜທີ່ວ່າບໍ່ຢາກໃສ່ຊື່ຄືນ ບໍ່ຢາກໃຫ້ໃສ່ຊື່ຄືນ ກໍມີແຕ່ວ່າຊື້ດິນຕອນໃໝ່ໃຫ້ເນາະ ດິນຕອນນັ້ນມັນໃສ່ຊື່ຜູ້ນັ້ນແລ້ວ ກໍໃຫ້ຊື້ໃຫ້ໃໝ່ ຊື້ໃຫ້ຜູ້ສອງຄົນນະໃໝ່ ຜູ້ນ້ອງນະໃໝ່ ເລື່ອງມັນຈັ່ງຈົບເດ້ເນາະ ຄິດວ່າແບບນັ້ນເດ້. ອ້າວ ກໍຍັງບໍ່ເຂົ້າໃຈເລື່ອງລາວຄັກ ທຸກຄົນ ດຽວຊິຂໍຈົບຄລິບໄວ້ສ່ຳນີ້ ດຽວມື້ອື່ນພໍ້ກັນແນ່ນອນຢູ່ບ້ານໜອງບັກແງວ. ສຳລັບຄລິບນີ້ ຕຸສິດກໍຊິໄດ້ຂໍຕົວຈົບຄລິບລາໄປກ່ອນພີ່ນ້ອງ. ສະບາຍດີເດີທຸກຄົນ ສະບາຍດີ.